ຂໍສຽງຕົບມືຊົມເຊີຍ. ວາງສີລາລຶກໂຄງການກໍ່ສ້າງທະນາຄານພັດທະນາລາວ ຈຳກັດ ສາຂາແຂວງຜົ້ງສາລີຫຼັງໃໝ່ ຕອນເຊົ້າຂອງວັນທີ 2 ພຶດສະພາ 2026 ນີ້ ທີ່ບ້ານໂພນໂຮມ ເມືອງບຸນເໜືອ ແຂວງຜົ້ງສາລີ ໄດ້ຈັດພິທີວາງສີລາລຶກໂຄງການກໍ່ສ້າງອາຄານທະນາຄານພັດທະນາລາວ ຈຳກັດ ສາຂາແຂວງຜົ້ງສາລີຫຼັງໃໝ່ຂຶ້ນຢ່າງເປັນທາງການ ໂດຍການເຂົ້າຮ່ວມຂອງທ່ານ ສັນຕິ ແກ້ວຍະສານ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ, ມີທ່ານ ພອນໄຊ ອ່ອນສາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດເສດຖະກິດຂັ້ນແຂວງ, ມີທ່ານ ສົມພາບ ລາລາຈັກ ກຳມະການປະຈຳພັກແຂວງ, ເລຂາພັກເມືອງບຸນເໜືອ, ມີທ່ານ ຄຳສຸວົງ ໄຊຍະສິງ ຫົວໜ້າສາຂາທະນາຄານພັດທະນາລາວ ຈຳກັດ ສາຂາແຂວງຜົ້ງສາລີ, ມີທ່ານ ອະນຸສອນ ລາຊາສານ ບໍລິສັດສິລິໄຊ ແລະ ສ້ອມແປງເຄຫາສະຖານຈຳກັດ, ມີບັນດາທ່ານຄະນະພະແນກການ ແຂກເຊີນ, ພະນັກງານວິຊາການຈາກທະນາຄານພັດທະນາລາວ ຈຳກັດ ສາຂາແຂວງຜົ້ງສາລີ ແລະ ບໍລິສັດສິລິໄຊ ແລະ ສ້ອມແປງເຄຫາສະຖານຈຳກັດເຂົ້າຮ່ວມ. ໂຄງການກໍ່ສ້າງອາຄານທະນາຄານພັດທະນາລາວ ຈຳກັດ ສາຂາແຂວງຜົ້ງສາລີຫຼັງໃໝ່ ແມ່ນກໍ່ສ້າງຢູ່ເຂດຂອງບ້ານໂພນໂຮມ ເມືອງບຸນເໜືອ ເພື່ອຮອງຮັບການບໍລິການຂອງລູກຄ້າທີ່ມີການຂະຫຍາຍຕົວຢ່າງຕໍ່ເນື່ອງ, ໂດຍຕຶກອາຄານຈະເປັນຮູບແບບໂຄໂລນຽວ ເພື່ອໃຫ້ແທດເໝາະກັບຍຸກສະໄໝໃໝ່, ເຂົ້າກັບທ້ອງຖິ່ນ, ເວົ້າສະເພາະກໍແມ່ນແຂວງຜົ້ງສາລີ, ເພື່ອສ້າງສີສັນໃໝ່ໃຫ້ແກ່ເມືອງບຸນເໜືອ ກໍຄືແຂວງຜົ້ງສາລີ, ເຊິ່ງຮັບເໝົາກໍ່ສ້າງແມ່ນບໍລິສັດສິລິໄຊກໍ່ສ້າງ ແລະ ສ້ອມແປງເຄຫາສະຖານຈຳກັດຜູ້ດຽວ. ຄາດວ່າການກໍ່ສ້າງຈະໃຊ້ເວລາປະມານ 10 ເດືອນ. ໂຄງການກໍ່ສ້າງອາຄານທະນາຄານພັດທະນາລາວ ຈຳກັດ ສາຂາແຂວງຜົ້ງສາລີຫຼັງໃໝ່ ເປັນອາຄານສາມຊັ້ນ ເພື່ອໃຫ້ບັນລຸວິໄສທັດຂອງທະນາຄານພັດທະນາລາວ ຄື ເປັນທະນາຄານທີ່ລູກຄ້າໄວ້ວາງໃຈໃນການບໍລິການດີທີ່ສຸດ, ມີເຕັກໂນໂລຊີທີ່ທັນສະໄໝທີ່ດີທີ່ສຸດ ແລະ ມີພະນັກງານທີ່ເປັນມືອາຊີບ. ໂດຍໄລຍະຜ່ານມາ, ທະນາຄານພັດທະນາລາວໄດ້ມີການປັບປຸງກົນໄກການບໍລິການຫຼາຍດ້ານ ເພື່ອໃຫ້ແທດເໝາະກັບສະພາບການພັດທະນາເສດຖະກິດສັງຄົມໃນຍຸກປັດຈຸບັນ. ໃນນັ້ນ, ການປັບປຸງພາບລັກໂສມໜ້າບັນດາຕຶກອາຄານກໍແມ່ນສ່ວນໜຶ່ງໃນການປັບປຸງປ່ຽນແປງ, ເຊິ່ງປັດຈຸບັນທະນາຄານພັດທະນາລາວມີການຂະຫຍາຍຕາໜ່າງການໃຫ້ບໍລິການ, ມີໜຶ່ງສຳນັກງານໃຫຍ່, ມີສາຂາທັງໝົດ 28 ສາຂາ, ມີ 109 ໜ່ວຍບໍລິການ, ມີຕູ້ ATM 301 ຕູ້ໃນຂອບເຂດທົ່ວປະເທດ. ສະເພາະສາຂາແຂວງຜົ້ງສາລີ, ນອກຈາກຈະມີການປຸກສ້າງອາຄານຂອງສາຂາຫຼັງໃໝ່ແລ້ວ, ເຊິ່ງປັດຈຸບັນສາຂາແຂວງຜົ້ງສາລີມີໜ່ວຍບໍລິການທີ່ຂຶ້ນກັບສີ່ໜ່ວຍບໍລິການ, ມີຕູ້ ATM ຈຳນວນ 10 ຕູ້ ໃຫ້ບໍລິການຕະຫຼອດ 24 ຊົ່ວໂມງ. ນອກນີ້ພວກເຮົາຍັງມີແຜນຂະຫຍາຍຫ້ອງຮັບເງິນໃໝ່ຢູ່ທີ່ບ້ານຍໍ ເມືອງບຸນເໜືອໄປຕື່ມອີກ. ຄຽງຄູ່ກັບການຂະຫຍາຍຕາໜ່າງການບໍລິການ, ທະນາຄານພັດທະນາລາວຍັງໄດ້ພັດທະນາເຄື່ອງມືທີ່ທັນສະໄໝ ແລະ ກໍ່ສ້າງພະນັກງານໂດຍການຝຶກອົບຮົມພະນັກງານເກົ່າ ແລະ ສັນຫາພະນັກງານໃໝ່ ຜູ້ທີ່ມີຄວາມຮູ້ຄວາມສາມາດມາຂັບເຄື່ອນການດຳເນີນທຸລະກິດຂອງທະນາຄານພັດທະນາລາວ ແລະ ທັງສ້າງສາຍສຳພັນທີ່ດີກັບພາຍໃນ ແລະ ສາກົນ, ບັນດາຄູ່ຮ່ວມຍຸດທະສາດ ເພື່ອໃຫ້ມີຄວາມໝັ້ນໃຈ, ດັ່ງຄຳຂວັນທີ່ວ່າ ທະນາຄານພັດທະນາລາວ ຍຸກໃໝ່ໃສ່ໃຈ, ມີກິນມີໃຊ້, ຄິດໃຫຍ່ທຳເປັນ.